ພີ່ນ້ອງ ເປີດພາບມາເນາະ ຕອນນີ້ບ່າວຝົນກໍຢູ່ເມືອງທ່າແຕງພີ່ນ້ອງ ຢູ່ຕະຫຼາດເມືອງທ່າແຕງ ກຳລັງລໍຖ້າທາງບ່າວຕູນ ແລ້ວກໍນ້ອງບອງເນາະ ເພາະວ່າມື້ນີ້ບ່າວຝົນ ແລ້ວກະທີມງານກະຊິເດີນທາງພຸ້ນແຫຼະ ໄປບ້ານກັນດອນເນາະ ແຕ່ວ່າບ່າວເຈັບ ແລ້ວກະບ່າວຈັນທີແບ່ງເບົາ ກະໄດ້ຂີ່ນຳໄປກ່ອນ ແລ້ວກະບ່າວຝົນກະຈັ່ງມາຮັບເອົາທາງນ້ອງບອງ ແລ້ວກະບ່າວຕູນ ແລ້ວກະຊິໄປນຳກັນພີ່ນ້ອງ. ແຕ່ວ່າຕອນນີ້ບ່າວຕູນກຳລັງພຸ້ນແຫຼະ ໄປພາລະກິດ ຈັກໄປຫຍັງເນາະພີ່ນ້ອງເນາະ ເຂົ້າໄປໃນຕະຫຼາດເນາະພີ່ນ້ອງເນາະ. ບ່າວຝົນກໍນັ່ງຖ້າຢູ່ໃນລົດເນາະພີ່ນ້ອງເນາະ. ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ພາຍໃນ ແລະກໍຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ພໍດີຊິໄດ້ເດີນທາງເນາະມື້ນີ້ ເພາະບ່າວຝົນກໍບໍ່ໄດ້ໄປຫຼາຍເດືອນແລ້ວພີ່ນ້ອງເນາະ ຖືວ່າຫຼາຍເດືອນຫຼາຍມື້ແລ້ວບໍ່ໄດ້ໄປຮ່ວມກັບທີມງານ. ຖືວ່າມື້ນີ້ກໍເປັນມື້ທຳອິດທີ່ບ່າວຝົນໄປຖ່າຍຄລິບເນາະ ຢູ່ບ້ານກັນດອນພີ່ນ້ອງເນາະ ຢູ່ບ້ານກັນດອນ ບໍ່ວ່າຈະເປັນບ້ານນ້ອງພິນບໍ ຫຼືວ່າບ້ານນ້ອງຈັນທະນາບໍ ແຕ່ບ່າວຝົນກໍບໍ່ເຄີຍຖ່າຍຈັກເທື່ອພີ່ນ້ອງ. ດຽວຖ້າຝາກ FC ໄປຕິດຕາມໄປນຳກັນເນາະພີ່ນ້ອງເນາະ ບ່າວຝົນຊິຖ່າຍ ຫຼືວ່າຊິພາທາງບ່າວຕູນ ແລ້ວກໍນ້ອງບອງໄປກິນເຂົ້າກ່ອນ ເພາະວ່າທາງນ້ອງບອງເພິ່ນກໍບໍ່ທັນໄດ້ກິນເຂົ້າ ບ່າວຕູນກໍບໍ່ທັນໄດ້ກິນເຂົ້າ ແລ້ວຊິແວະຮ້ານອາຫານເນາະພີ່ນ້ອງເນາະ ຊິພາເພິ່ນໄປກິນເຂົ້າກ່ອນ ແລ້ວກໍຈັ່ງຊິອອກເດີນທາງໄປພຸ້ນລະ. ໂອເຄພີ່ນ້ອງ ຕອນນີ້ກໍກຳລັງລໍຖ້າທາງບ່າວຕູນເນາະ ແລ້ວກໍນ້ອງບອງ. ສະບາຍດີເດີ. ສະບາຍດີ. ໂອ້ ນ້ອງບອງເຫັນໜ້ອຍດຽວ ທາງຫຼັງ ບໍ່ໃສ່ກໍໄດ້ ມັນໄດ້ຢູ່ ບໍ່ນັ້ນບໍ່ໄດ້. ຢ່າ ພະອີ່ຫຍັງ? ຈັ່ງວ່າ ພະບໍ່? ແມ່ນ ຫຼວງປູ່ຄູນ ຫຼວງປູ່ຄູນ ຈັ່ງວ່າ ພະບ່າວຝົນ. ມື້ນີ້ພິເສດເນາະ ນ້ອງບອງຕິດລົດໄປນຳ ຄິດວ່າບ່າວນົງເດ້ນີ້ ບີບແກບາງຢ່າງ ຕອນເຈົ້າຍ່າງໄປອັນນັ້ນ ແປບໆ ບັດເຫັນໜ້າ ເອົ້າ ບໍ່ແມ່ນ ໄອ້ນົງບໍ່ຂີ່ດອກລົດຈັກນີ້ນະ ຮອດຢ້ານຝົນຕົກເນາະ. ແມ່ນ ຝົນຕົກເດ້ ຂອງລາວກໍຊື້ເຄື່ອງໄປນຳ. ໄປໃສບັດນີ້? ໄປກິນເຂົ້າ ແວ່ໄປກິນເຂົ້າກ່ອນ ເພາະວ່າໄດ້ກິນແຕ່ເຂົ້າເຊົ້າ ແລ້ວກໍນີ້ກໍຊິສວຍແລ້ວ. ບ່າວຝົນກິນແລ້ວເດ້ ກິນແລ້ວ ກິນແລ້ວ ກິນຕອນໄປຮັບເອົາບ່າວຕູນ ກິນໄດ້ບໍ່ກໍໄດ້ ແຕ່ວ່າມັນບໍ່ມີປະໂຫຍດຫຍັງ ເຮົາຊິກິນ ຝືດກິນຫັ້ນນະ. ບໍ່ ກໍກິນ ກິນນຳກັນ ໄດ້ແລ້ວ ບໍ່ກິນແລ້ວ ອີ່ມນະ ທ້ອງແຕກຢູ່ນະ. ບ່າວຝົນກໍມັກກິນອາຫານນີ້ເນາະ ມັກຜັດກະເພົາຢູ່ ຜັດກະເພົາ. ເປັນຫ່ວງຄົນ. ໂອເຄພີ່ນ້ອງ ຖ້າບ່າວຕູນແລ້ວກໍນ້ອງບອງເນາະ ກິນເຂົ້າ. ສະບາຍດີອີກເທື່ອໜຶ່ງເດີ. ສັ່ງແລ້ວບໍ່? ໂດຍ ສັ່ງແລ້ວ. ໂອ້ ມັນຢູ່ ມານັ່ງນີ້ ບໍ່ໄດ້ສັ່ງແລ້ວຄົນນະ ມານັ່ງນີ້ນະ ມັນບໍ່ເຫັນ. ໄມເຮົານີ້ ຮະ? ໄມ ບໍ່ ມີຢູ່ ແຕ່ວ່າມຸມນີ້ມັນມືດເດ້. ບໍ່ ບ່າວຝົນບໍ່ກິນ ກິນແຫຼະ ກິນແລ້ວບໍ່? ແມ່ນ ເອົາສອງຜົວເມຍນີ້ມາ ພາມາກິນເຂົ້າມາ ກ່ອນຊິເດີນທາງພຸ້ນແຫຼະ ບໍ່ຮູ້ວ່າໄປທາງໃດເນາະ. ຂາຍບໍ່? ຮະ? ຂາຍ ຜ້າປິດປາກ ອຶດຫຍັງຂາຍຢູ່ຫັ້ນ? ເອີ ຈະໜ້ອຍແວ່ ຈະໜ້ອຍແວ່ໄປຊື້ນະ ດຽວບໍ່ຢູ່ ກັບຖົງຢາງ ຖົງຫິ້ວ ຢາງຖືເພື່ອຢູ່ ຖືວະ ເມົາລົດ ຊື້ຢາແກ້ເມົາຕິ ແຄ່ຢານີ້ຊິຊື້ແຫຼະ ແຄ່ຢາອີກ ຢາສອງພາກິນບໍ່ໄດ້ ບໍ່ ເອີ ແຄ່ນັ້ນແຫຼະ ມີຂໍ້ອ້າງເນາະ ແກະ ຕ່າງວ່າຕອນຖືພາກິນບໍ່ໄດ້ ແຕ່ວ່າທີ່ຈິງແລ້ວແຄະ ບ່າວຝົນບໍ່ເຄີຍແຄະຢາແຕ່ນ້ອຍ ຊິໄປພຸ້ນກ່ອນບໍ່? ແມ່ນໆ ກໍຊິເດີນທາງໄປບ້ານນ້ອງພີນ ພໍດີ ນ້ອງບອງ ບ່າວຕູນໄດ້ມີງົບເລັກນ້ອຍ ໂດຍ ກໍຄື 1000 ບາດ ກໍວ່າຊິໄປມອບໃຫ້ນ້ອງພີນເພິ່ນ ກໍບໍ່ຮູ້ວ່ານ້ອງເພິ່ນຊິຊື້ຫຍັງຫັ້ນນະ ເຮົາກໍໄປໃຫ້ເລີຍເປັນເງິນສົດ ເພື່ອວ່ານ້ອງເພິ່ນຢາກຈະຊື້ເຄື່ອງກິນເຄື່ອງຢາກໃຫ້ຊ່າງບໍ່ຈັ່ງຊີ້ ແລ້ວກໍຫຼັງຈາກນັ້ນກໍຈຶ່ງເບິ່ງຕໍ່ໄປວ່າຊິໄດ້ໄປທາງໃດ ເພາະວ່າມື້ນີ້ກໍມີວຽກແດ່ຢູ່ເຮືອນ ຊິໄດ້ກັບໄວ ແຕ່ຄັນບໍ່ຝົນບໍ່ມີວຽກກໍຊິໄດ້ເດີນທາງຕໍ່ ເມືອຄືກັນ ໄດ້ກັນເນາະ 3 ໂມງເນາະ ແມ່ນ ໂອເຄ ໄດ້ 3 ໂມງ ຈະໄດ້ເລື່ອງເຮືອນເລື່ອງຊານ ບ່າວຕູນ ນ້ອງບອງໄປຮອດໃສລະປັດຈຸບັນ? ເຮືອນບໍ່? ແມ່ນ ກະມາບ້ານນີ້ເຮົາກະເອົາວົງກົບມາ ວົງກົບ ວົງກົບບ້ານ ຈັກວົງເຮັດ? ໂອ້ ຫຼາຍເຕີບ ຫຼາຍວົງບໍ່? ກໍຖືວ່າຫຼາຍເຕີບ ບ້ານນ້ອຍນີ້ຫຼາຍເນາະ ບ້ານນ້ອຍກໍຄືປ່ອງອຽມ ປ່ອງອຽມກໍຈະວ່າວົງປ່ອງອຽມສອງບ້ານ ສາມວົງ ແລ້ວກໍວົງປ່ອງອຽມບ້ານດຽວ ສາມວົງ ປະຕູໃຫຍ່ ປະຕູໃຫຍ່ໜ້າບ້ານ ໂຕໃຫຍ່ເລີຍໜຶ່ງ ໂອ້ ແລ້ວກໍ ຍາວສ່ຳພີ້ເລີຍ ໂອ້ໂທ້ ເຮັດແບບມີແຕ່ປະຕູເລີຍທາງໜ້າເນາະ ແບບບານປະຕູເລີຍ ບໍ່ໄດ້ກໍ່ຫຼາຍເນາະ ກໍ່ເລັກນ້ອຍນະ ຈະເຫັນແຕ່ປະຕູນະ ແບບ ເຫັນແຕ່ປະຕູ ແລ້ວກໍອັນນ່າ ປະຕູ ວົງກົບຫ້ອງນ້ຳ ແລ້ວກໍວົງກົບຫ້ອງນອນ ແລ້ວກໍວົງກົບອັນປະຕູລະຫວ່າງເຮືອນໃຫຍ່ກັບເຮືອນຄົວ ແລ້ວກໍວົງເຮືອນຄົວອອກໄປນອກຫັ້ນນະ ປານນັ້ນ ໂອ້ ແພງ ເທົ່າໃດເບິດເທົ່າໃດ? ຊຸມື້ນີ້ຫຍັງກໍແພງໝົດ 11 ລ້ານ 11 ລ້ານ 9 ແສນ ແມ່ນ ມັນແພງໂຕນຳປະຕູໃຫຍ່ຫັ້ນແຫຼະ ວົງໃຫຍ່ ໂດຍ ຄັນເຮົາບໍ່ເຮັດວົງໃຫຍ່ມັນກໍບໍ່ເໝາະກັບເຮືອນອີກ ບໍ່ງາມ ສົມມຸດເຮົາໄປເຮັດວົງນ້ອຍຫັ້ນນະ ແມ່ນໆ ກໍວ່າ ກໍຄືໃຫ້ບ່າວຝົນສັງເກດກັບເຮືອນຫຼັງນັ້ນ ນັ້ນແຫຼະ ຄັນເຮັດປະຕູນ້ອຍກໍບໍ່ຄື ສ່ຳນັ້ນບໍ່ ໄດ້ບໍ່ສ່ຳ ສ່ຳນັ້ນແຫຼະ ສ່ຳນັ້ນແຫຼະງາມ ມັນເຂົ້າກັນ ສ່ຳນັ້ນ ສ່ຳນັ້ນບໍ່ ແມ່ນ ຂອງເຮົາກໍສ່ຳນັ້ນແຫຼະ ປະມານສ່ຳນັ້ນ ງາມຄືກັນເດ້ເຮືອນນະ ງາມ ແຕ່ມັນຈະໃຊ້ມູນຄ່າຫຼາຍເຕີບ ແມ່ນໆ ແຕ່ວ່າບໍ່ຮູ້ວ່າປ່ອງອຽມນີ້ມັນພໍດີບໍ່ສ່ຳນັ້ນ ບານບໍ່ທັນໄດ້ເອົາມາຕິບານ ໂອ້ ບານຍັງບໍ່ກ້າເວົ້າ ບານ ໜັກກວ່າວົງ ຢ້ານໜັກກວ່າວົງອີກ ສອງເທົ່າພຸ້ນແຫຼະ ໂດຍສະເພາະບານ ໂດຍສະເພາະບານປະຕູໜ້າບ້ານຫັ້ນແຫຼະ ຕອນນັ້ນແພງ ແມ່ນແຫຼະ ບ່າວຕູນແອບຖາມແລ້ວ ປະຕູໃດ ປະຕູໄມ້ບໍ່? ແມ່ນ ກັບປະຕູ ແວ່ນ ປະຕູໄມ້ກັບປະຕູມີເຂົາໃສ່ແວ່ນນິລະໄພ ແບບນັ້ນແພງ ແຕ່ວ່າຄັນຂ້ອຍເຮັດຂ້ອຍໄປ ຄັນເຮົາຢາກໄດ້ອີ່ຫຼີກະອອມເກັບອອມອັນນັ້ນກະຄືຊິໄດ້ຢູ່ ແຕ່ວ່າຢ້ານມັນຟ້າວຫັ້ນນະ ຢາກໃຫ້ມັນແລ້ວໄວເນາະ ຄັນໃສ່ແນວອື່ນ ມັນບໍ່ເໝາະກັບເຮືອນອີກ ຄືບ່າວຕູນເວົ້າຫັ້ນແຫຼະ ມັນບໍ່ເໝາະອີກ ແມ່ນໆ ສະໄຕເຮືອນມັນກະ ແມ່ນ ສະໄຕເຮືອນແບບນັ້ນ ປະຕູຫຼັກໆຄືກັນນະ ຄັນປະຕູບໍ່ງາມ ແມ່ນໆ ຄັນປະຕູບໍ່ງາມນີ້ມັນບໍ່ງາມໝົດເລີຍເດ້ ອີ່ຫຼີ ຊົງເຮືອນນີ້ຜູ້ໃດກໍໄດ້ ຜູ້ໃດກໍເຮັດເປັນນະ ຊົງເຮືອນງາມຫັ້ນນະ ຜູ້ໃດກໍເຮັດເປັນ ຊົງເຮືອນໃຫ້ມັນງາມ ແຕ່ວ່າບັດເຈົ້າຊິເອົາມາໃສ່ເຄື່ອງຕົກແຕ່ງ ບ່ອນນັ້ນແຫຼະທີ່ສຳຄັນ ເນາະ ບໍ່ວ່າແຕ່ປະຕູບໍ່ ສີເຮືອນບໍ່ຈັ່ງຊີ້ ການຕົກແຕ່ງທາງນອກບໍ່ ນັ້ນແຫຼະທີ່ສຳຄັນຂອງເຮືອນ ປະມານນັ້ນ. ໄປໃສມື້ວານນີ້ ຄືວ່າເຫັນໄປຊອກເບິ່ງງົວ? ເຫັນບໍ່? ເຫັນງົວ ໄປໃສ່ປຸຍແລ້ວພໍດີຈັບງົວ. ງົວບ່າວຕູນກໍຍັງຢູ່ຫັ້ນຕິ? ແມ່ນໆ ຍັງຢູ່ຫັ້ນ ຍັງນ້ອຍຢູ່ງົວບ່າວຕູນ. ຍັງນ້ອຍບໍ່? ເອີ ບັດໃຫຍ່ກ່ອນ. ໂອ້ຍ ເວົ້າອີ່ຫຼີຫຼາຍວ່າງົວ ເອົາມາໃຫ້ຕິຈັກໂຕໜຶ່ງຊິລ້ຽງ. ກະບໍ່ຫຼາຍ ດຽວມັນໃຫຍ່ກ່ອນ. ໄດ້ບໍ່ 30 ໂຕ? ບໍ່ຮອດ 10 ປາຍ. ເອົ້າ ແຕ່ວ່າບໍ່ກີ້ວ່າຮອດ. ບໍ່ຮອດຢູ່ ແຕ່ມັນເສຍ ເສຍ ເຮົາປ່ອຍໄວ້ນັ້ນນະເດ້. ແມ່ນເລີຍເນາະ ປ່ອຍໄວ້ແບບຕາມທຳມະຊາດເນາະ. ຈັກປີແລ້ວ ໄດ້ 10 ປາຍປີ ມັນກໍໄດ້ 50-60 ໂຕ ມັນກໍເສຍ. ເສຍແນ່ນອນແຫຼະ ເສຍ. ບາງໂຕມັນກໍເສຍແບບຍາມພາຍຸພະຍາດກໍມີ ບາງໂຕມັນເສຍແບບເກີດອຸບັດຕິເຫດບໍ່ ໄປຕົກນັ້ນຕົກນີ້ກໍມີ. ກະເວົ້າບໍ່ໄດ້ ສັງຄົມບ້ານເຮົາເນາະ ບາງໂຕມັນກະເສຍຍ້ອນໂຈນ ເວົ້າງ່າຍໆຊະ. ບາງໂຕກະນຳຝູງອື່ນເດ້ ນຳ ແມ່ນ ບາງໂຕກະນຳຝູງງົວຄົນອື່ນກະມີ. ກະເຫັນຢູ່ ຫາກເຮົາໄປທວງມັນຈັກແນວໃດ ມັນບໍ່ຄືຄົນເຮົາຫັ້ນນະ. ແມ່ນ. ຜູ້ເຈົ້າຂອງວ່າຜູ້ນີ້ ຂ້ອຍເຈົ້າຂອງຜູ້ນີ້ເດີ ມັນເວົ້າໄດ້. ຄັນເຮົາໄປທວງ ໝູ່ຊິວ່າ ເອົ້າ ຄືວ່າຈັ່ງຊັ້ນຫັ້ນນະ. ປົກກະຕິບ້ານເຮົາໝາຍໄວ້ ບໍ່ຕັດຫູໜ້ອຍໜຶ່ງຫັ້ນນະ ບາງເທື່ອຄົນອື່ນກະຕັດ ກະຊິວ່າແນວນີ້. ຜູ້ໃດໂທມາ? ບ່າວໜຸ່ມໂທມາ ຢຸດກ່ອນບໍ່? ເປັນໃດ ອ້າຍນົງຢູ່ໃສ? ຂໍໂທດ. ພໍດີບ່າວນົງ ພໍດີບ່າວຕູນແຊັດຫາບ່າວນົງມື້ເຊົ້ານີ້ວ່າຊິໄປນຳຊີ້ດອກ ຖາມວ່າຢູ່ໃສ. ພໍດີເຫັນບ່າວນົງເພິ່ນໄປພຸ້ນລະ ໄປກ່ອນ. ໄປບ້ານໃດ? ໄປບ້ານຈະລາມ ແລ້ວກະໄປບ້ານນ້ອງພີນ ເລີຍໂທຫາບ່າວຝົນ ພໍດີບ່າວຝົນມີວຽກຢູ່ທ່າແຕງນີ້ ກໍເລີຍໄດ້ໄປນຳກັນເລີຍ. ຄົບຮອບຈັກເດືອນ? ເວົ້າແລ້ວພໍເດືອນ ຫາກະ 3 ມື້. 3 ມື້ ບໍ່ ບໍ່ໄດ້ໄປນຳກັນບໍ່? ໄປນຳກັນແມ່ນ. ໂອ້ ຫຼາຍເດືອນເຕີບແລ້ວ ຕັ້ງແຕ່ພຸ້ນແຫຼະ ກ່ອນ ຕັ້ງແຕ່ໄປຊື້ໝູ. ແມ່ນໆ ກັບບ່າວຝົນໄປຊື້ໝູ ເປັນເດືອນພຸ້ນແຫຼະ 2 ເດືອນບໍ່? ໝູໄປຂໍນ້ອງບອງເນາະ. ແມ່ນໆ ລ່າສຸດເລີຍມື້ນັ້ນ. ຊື້ໝູຢູ່ຫັ້ນແຫຼະ ຢູ່ສາລະວັນ ຢູ່ເມືອງເລົ່າງາມ ແຖວຕາດເຊັດຕາດເລາະພຸ້ນລະ. ບ່າວຝົນໄປຄາວໜຶ່ງ ລົດບ່າວຝົນໄວອີ່ຫຼີ. ໄວແລ້ວຂັບໄວ. ກະບໍ່ໄດ້ເຖິງວ່າໄວແຮງ ແຕ່ກະ ສອງ ສອງ. ບໍ່ກິນບໍ່? ບໍ່ ບໍ່. ໂອເຄ ເອົາສອງຊັ້ນ. ຍອມນັ້ນກິນບໍ່ໄດ້ເລີຍ ຄັນວ່າອີ່ມ. ຫຼືວ່າເກງໃຈບໍ່? ຕ້ອງເກງໃຈ. ບໍ່ ບໍ່. ຊິເກງອົກເກງໃຈບໍ່ໄດ້ເດ້. ໂອເຄ ພີ່ນ້ອງ ຢຸດກ່ອນຈັກໜ້ອຍ ໃຫ້ນ້ອງບອງ ແລ້ວກະມາກິນເຂົ້າກ່ອນ. ໂດຍໆ ກິນໄດ້ຢູ່ເດີ. ໂອເຄ ພີ່ນ້ອງ. ເອົາ ມາເດີພີ່ນ້ອງເດີ ຮອດແລ້ວ ກິນເຂົ້າ ກິນ ກິນ ເອົາ ກະກ່ອນເດີນທາງພີ່ນ້ອງ ກິນເຂົ້າກ່ອນ ຢ້ານວ່າໄປພຸ້ນແລ້ວຫິວເຂົ້າ. ແມ່ນ ດີແລ້ວ ກິນເຂົ້າກ່ອນ ຮັກສາສຸຂະພາບ. ນ້ອງບອງແຮ່ງກຳລັງເປັນ ກິນ ກິນໂລດ ຜັດກະເພົາ ຜັດກະເພົາໝູສັບ. ບ່າວຝົນມາກິນກັບບ່າວຕູນນັ້ນແຫຼະຕອນນັ້ນ ມັກເລີຍເດ້. ແມ່ນ ແບບນີ້ແຫຼະ. ແມ່ນໆ ແບບນີ້ ໝູກອບບໍ່ກິນ. ນ້ອງບອງບອກບ່າວຕູນຕິ ກິນບໍ່ໃຫ້ຊ້ອນມັນກະທົບກັບຈານຫັ້ນ ບໍ່ໃຫ້ສຽງດັງ ຄືໃນຄລິບມັນ ເມຍຈົ່ມຫັ້ນເດ້ ບໍ່ໃຫ້ກິນກອບແກບກອບແກບ ຊ້ອນນີ້ກະທົບປະທະກັບແຂ້ວ ຫັ້ນເດ້ ເວົ້າແລ້ວ. ມັນດຣາມາຢູ່ ບ່າວຕູນກິນເຂົ້າຍາມໃດກະ ເຮັດຫຍັງກະຜິດເນາະ ບ່າວຕູນ. ເຮັດຫຍັງກະຜິດ ເຮັດດີກະຜິດ. ສູ້ໆເດີ ເຮັດດີກະຜິດ. ບໍ່ໄດ້ເກງໃຈແລ້ວເດ້. ເອົາໂລດ ເອົາໂລດ. ວັນນີ້ບໍ່ເຈັບກໍຊວນຢູ່ ຊວນໄປຫາຍາຍ. ຊວນທຸກມື້ ບໍ່ເຈັບນີ້ຊວນບ່າວຕູນທຸກມື້. ແມ່ນ. ແຕ່ວ່າເຮົາບໍ່ທັນນະ. ແຕ່ວ່າເຮົາໄປຊວນແລ້ວວານ. ມາແລ້ວ ຄົນກິນນຳກັນເດ້. ເອົາໂລດ ດຽວບ່າວຝົນກິນຂະໜົມທອດກໍໄດ້ ຄັນຢາກ. ຂະໜົມທອດ ມີຂາຍຢູ່ໃສ? ນີ້ຕະຫຼາດ. ບໍ່ກິນດອກ ຢ້ານອ້ວນ. ດົນແລ້ວບໍ່ໄດ້ກິນ. ຂະໜົມທອດນະ? ແມ່ນ. ບ່າວຕູນນີ້ໄປຍາມໃດນີ້ ຈັບເທື່ອນັ້ນ. ກໍຊິອ້ວນເທົ່ານັ້ນແຫຼະ ກິນຈຸດເລີ່ມຕົ້ນບ່າວຝົນ. ສອງມາເພິ່ນລ້ຽງດີຫັ້ນນະ. ບໍ່ແມ່ນ ບ່າວຝົນເປັນຄົນແບບອ້ວນງ່າຍຢູ່ແລ້ວ. ອ້ວນງ່າຍຈັ່ງໃດ ຕອນນັ້ນຈ່ອຍ ກິນອັນໃດກໍຈ່ອຍ ຈ່ອຍ ຈ່ອຍ. ແຕ່ວ່າຢູ່ກັບເພິ່ນປະມານ 4-5 ເດືອນ ອ້ວນເລີຍ. ຕອນນັ້ນບໍ່ທັນຮອດຍາມເຈົ້າຊິຕຸ້ຍ. ບໍ່ທັນຮອດອາຍຸເນາະ. ແມ່ນ ບໍ່ທັນຮອດອາຍຸ. ແຕ່ວ່າພໍ່ເຮົາກໍຈ່ອຍຄືກັນໃນຕອນນັ້ນ ຈ່ອຍຄືເຮົານີ້ແຫຼະ ຜົມຍາວນີ້ພຽງແອວ ດຽວນີ້ອ້ວນຄືກັນ. ພໍ່ບາງຄົນຜົມຍາວ. ແມ່ນ ສະໄໝນັ້ນເດ້ ເຫັນໃນຄລິບ ຫຼໍ່ໃດ໋ ສະໄໝນັ້ນ ບໍ່ ໃນຮູບ ເຫັນຮູບເພິ່ນ ຫຼໍ່ກວ່າສະໄໝນີ້ໃດ໋ ຫຼໍ່ກວ່າເດັກນ້ອຍສະໄໝນີ້. ບໍ່ວ່າແຕ່ລາວດອກ ໄວລຸ້ນສະໄໝຕະກີ້ຫັ້ນນະ ເບິ່ງຄລິບ ໄວລຸ້ນຕະກີ້ ເບິ່ງຮູບ ຮຽບຮ້ອຍຫັ້ນນະ. ແມ່ນໆ ຊົງຜົມ ຊົງຜົມມັນຈະຍາວຢູ່ ແຕ່ວ່າຮຽບຮ້ອຍ ການແຕ່ງໂຕແບບ ບໍ່ມີສິວອີກ. ແມ່ນ. ບໍ່ຄືສະໄໝນີ້ ສ່ວນຫຼາຍຜູ້ບ່າວມີສິວເລີຍ. ອາກາດມັນກໍໄດ້ເດ້ສະໄໝຕະກີ້. ຈະກິນ ຫອມ. ຕາມສະບາຍ ຕາມສະບາຍ. ແຊບບໍ່? ກິນເຂົ້າໃນກ້ອງກັບນອກກ້ອງ ຈະໄດ້ແຊບກວ່າ. ຕ່າງເດ້ ໃນກ້ອງອີ່ມໄວ ນອກກ້ອງນີ້ສະບາຍ. ເຮັດໄດ້ຫຍັງ? ກິນ ຍັງກິນບໍ່ໝົດ ຍັງອີ່ມຢູ່. ແຊບບໍ່ ບໍ່ຕຸນ? ບັນຍາກາດເນາະ ພີ່ນ້ອງເນາະ. ນະ ເອົາ ເບິດແລ້ວບັດນີ້. ໝົດ ກືນນ້ຳລາຍເນາະ ບໍ່ຕຸນກິນກໍໄດ້. ເອົາ ນີ້ກໍໝົດ. ຂໍອະນຸຍາດເດີຄັບ. ເອົາໂລດ. ໄປຫາອັນນີ້ກ່ອນເນາະ ໄປບ້ານຈະລາມກ່ອນບໍ່ ແລ້ວ ຫຼືວ່າມາແຕ່ພຸ້ນ ຫຼືວ່າມາ ຢ້ານທີມງານຖ້າ ກໍໄປບ້ານຈະລາມກ່ອນກໍໄດ້. ໂດຍ ແລ້ວແຕ່ບໍ່ຕູນ ມື້ນີ້ເອົາຕາມໃຈບໍ່ຕູນ. ເບິ່ງຕົວຈິງວ່າໄປທາງໃດກ່ອນ. ໂດຍ ທີມງານຕອນນີ້ຢູ່ໃສ? ບ້ານຈະລາມ. ບ້ານຈະລາມ ບ່າວເຈັບຢູ່ຫັ້ນບໍ່? ແມ່ນໆໆ. ໂອ້ ບ່າວເຈັບ ບ່າວຝົນ ບ່າວເມກຢູ່ຫັ້ນ. ເອີຍ ບ່າວເມກ ບ່າວອານົງ ຈັນທະພອນ ບ່າວຈັນທະພອນ. ບ່າວຝົນຢູ່ນີ້ເດ້ ບ່າວຝົນ ບ່າວຝົນຢູ່ນີ້. ໂອເຄເນາະ ພີ່ນ້ອງເນາະ ກໍປະມານນີ້ເນາະ ພາທາງບ່າວຕູນ ແລ້ວກໍນ້ອງບອງມາຮັບປະທານອາຫານ ເພາະວ່າກ່ອນຊິເດີນທາງກໍຕ້ອງມາເຕີມພະລັງກ່ອນ ຢ້ານຫິວເຂົ້າຫິວນ້ຳເດີ ພີ່ນ້ອງເນາະ. ອີ່ມແຮງ. ຕອນນີ້ກໍອີ່ມເປັນທີ່ຮຽບຮ້ອຍແລ້ວ ເບິດກ້ຽງ ປານລ້າງຈານມາໃໝ່ ໆ. ອັນນີ້ບໍ່ລ້າງຈານເລີຍນີ້. ບໍ່ລ້າງແລ້ວ ບໍ່ລ້າງເລີຍ ຕັກໃໝ່ເລີຍ. ໂອເຄ ປະມານນີ້ເນາະ ຂອບໃຈບ່າວຕູນ ນ້ອງບອງ. ຂອບໃຈຫຼາຍໆ ບ່າວຝົນ. ໂອເຄ ໂດຍ ກໍປະມານນີ້ເນາະ ພີ່ນ້ອງ ມີແຕ່ວ່າທາງທີມງານເຮົາກໍຊິໄດ້ເດີນທາງພຸ້ນແລ້ວ ກໍມີແຕ່ວ່າຊິໃຫ້ທາງບ່າວຕູນຖ່າຍຕໍ່ເນາະ ພີ່ນ້ອງເນາະ. ບໍ່ຮູ້ວ່າຊິໄປຖ່າຍອີ່ຫຍັງ ເດັກກຳພ້າ ບໍ່ແມ່ນ ຄົນພິການບໍ່ ຢູ່ອັນນີ້ ໄປຫາຄົນພິການ ໜ້າຈະແມ່ນໄປຫາຄົນພິການກ່ອນ. ມີແຕ່ວ່າຝາກ FC ເນາະ ຕິດຕາມເບິ່ງທາງຊ່ອງບ່າວຕູນ ຖືວ່າຊ່ອງບ່າວຝົນກໍຊິຂໍຈົບຄລິບເນາະພີ່ນ້ອງເນາະ. ກ່ອນອື່ນໝົດບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເດີ ສາທຸ. ແລ້ວກໍຂອບອົກຂອບໃຈນ້ອງບອງ ບ່າວຕູນ. ໂອເຄ ພີ່ນ້ອງ ມີແຕ່ບ່າວຝົນ ແລ້ວກໍທີມງານກໍຊິຂໍເດີນທາງກັບ ຊິຂໍເດີນທາງໄປຕໍ່ນະພີ່ນ້ອງເນາະ. ພໍ້ກັນຄລິບຕໍ່ໄປນຳ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.